ດຍຈ່າຍເປັນແບບຫຼຸດລົງຢ່າງສະໝ່ຳສະເໝີຕາມສູດຫັ້ນແຫຼະ ເດືອນລະ 500 ຄ່າຈີ່ເນາະ 500 ຕາມລຳດັບພາຍໃນກຳນົດ 10 ເດືອນ ຊຶ່ງຄິດໄລ່ອັດຕາດອກເບ້ຍ 5% ຕໍ່ເດືອນ. ຖາມວ່າ ຖ້າຕ້ອງການຊື້ແບບຈ່າຍກ່ອນ ຊຶ່ງມີຄ່າເທົ່າກັນຢ່າງສະໝ່ຳສະເໝີແຕ່ລະເດືອນ ຈ່າຍເທົ່າໃດ? ຖາມວ່າ A. ສອງ ຖ້າຕ້ອງຊື້ແບບຈ່າຍເງິນຄົບຖ້ວນໃນວັນທີ່ຊື້ນັ້ນໂລດ ຈະຈ່າຍເປັນເງິນທັງໝົດເທົ່າໃດ? ຖາມຫາ A ກັບ B. ສະນັ້ນເຈົ້າກໍມາວາງ ອັນນີ້ນີ້ ມາຂຽນສູດກ່ອນ. ອັນນີ້ສູດຕົ້ນເຈົ້າ ໄປ A1 ລົບໃຫ້ G ຄູນໃຫ້ A ພັດ G ໃຫ້ A G ເຮົາຈະເທົ່າກັບ A1 ລົບ A2 5000 ລົບ 4500 ເອົາ 500 ຈັ່ງວ່າເດ້ A ຈະເທົ່າກັບ 50000 ຄູນໃຫ້ A ທັບ P 5% 10 ເດືອນ ບວກໃຫ້ 5000 ລົບ 500 AG ເຮົາກໍໄປເບິ່ງຕາຕະລາງ I ເທົ່າ 5% N ເທົ່າ 10 ຕົວຄູນ A ທັບ P 5% ອອກຢູ່ 0.1295 ຕົວນີ້ 5% ນີ້ 5% 10 ເດືອນເນາະ ເດ້ 0.1295 ຕົວນີ້ A ກັບ P ເດ້ A ທັບ G ບັດນີ້ ເດ້ ເຫັນບໍ່ 4.0991 ເດ້ ເອົາມາຄູນໃສ່ບັດນີ້ນະ ເດ້ ຕົວເລກຄູນໃສ່ ນີ້ ມັນກໍອອກແລ້ວແຫຼະນີ້. ທຸກໆເດືອນຈະຕ້ອງຈ່າຍຢູ່ 9425.45 ໂດລາ. ຄ່າ P ເດ້ ຖ້າແປວ່າຊິຈ່າຍສົດເລີຍນີ້ ເດ້ 72780.5 ໂດລາ ຈ່າຍສົດເງິນອອກແລ້ວຕົວນັ້ນ. ຫຼືຈະຊິໃຊ້ສູດຕົວນີ້ຄືນກໍໄດ້ນີ້ ອອກຄືກັນ ອອກຄືກັນ ຕ່າງຈຸດໜ້ອຍດຽວນີ້ມັນນີ້ ເພາະວ່າເລກຕາຕະລາງເຮົາບໍ່ໄດ້ເອົາເບິດຈັກຂີ້ໄລ່ເນາະ ເຮົາເອົາແຕ່ຈຸດສອງ ຄືຊິລາ ນີ້ລະຫວ່າງຈຸດ 50 ກັບຈຸດ 48 ຈະຕ່າງກັນໜ້ອຍດຽວ ແລ້ວແຕ່ຊິໃຊ້ສູດໃດກໍໄດ້. ທີຫ້ານີ້ກໍໄລ່ໃຫ້ເບິ່ງນີ້ແມ່ນບໍ່? ທີຫ້ານີ້ກໍໄລ່ໃຫ້ເບິ່ງ ທີເບິ່ງທີຫົກໄລ່ເບິ່ງ ເບິ່ງກ່ອນ ຊິໃຫ້ຕອບ ທີຫົກກໍໄລ່ໃຫ້ເບິ່ງ ເບິ່ງ ເອົາໄລ່ໃຫ້ເບິ່ງ ເບິ່ງ ເບິ່ງ ເຈັດ ແປດ